ສະບາຍດີພີ່ນ້ອງ, ມື້ນີ້ຈະພາພີ່ນ້ອງມາຢ້ຽມຊົມຫໍພິພິທະພັນທີ່ນະຄອນຫຼວງວຽງຈັນ. ຕອນນີ້ຄືພາບບັນຍາກາດຂ້າງນອກພີ່ນ້ອງ, ເພິ່ນກໍຖືວ່າເຮັດໄດ້ ໂອ້ ສວຍງາມອະລັງການຫຼາຍ. ອັນນີ້ຄືສີມືຈາກຊ່າງຄົນລາວເຮົາພີ່ນ້ອງ ໃນການສ້າງເນາະ. ເຮັດຢູ່ກາງໜອງເຊື່ອມ ທີ່ເມືອງໄຊທານີ ນະຄອນຫຼວງວຽງຈັນ. ກະຊິມີຫຼາຍສັນຊາດພີ່ນ້ອງທີ່ເຂົ້າມາທ່ຽວມາຊົມ. ຕອນຂ້າພະເຈົ້າໄປມັນກໍຢາກຄ່ຳແດ່ ເປັນເວລາ 3 ໂມງເຄິ່ງ ຄົນກະຊິທະຍອຍກັບບ້ານແດ່ ຜູ້ມາໜ້ອຍກວ່າຜູ້ເມືອ. ເນື່ອງຈາກມັນຄ່ອຍຄ່ຳແລ້ວພີ່ນ້ອງ, ເວລາ 4 ໂມງເຄິ່ງເພິ່ນກໍຊິປິດແລ້ວວ່າຊັ້ນ. ມາຮອດກໍຟ້າວທ່ຽວ ຟ້າວຖ່າຍພາບບັນຍາກາດຂ້າງນອກຂ້າງໃນໃຫ້ພີ່ນ້ອງໄດ້ເບິ່ງ ເພາະວ່າຢ້ານເບິດເວລາກ່ອນແລ້ວເພິ່ນຊິປິດຫັ້ນນາ ພີ່ນ້ອງຊິບໍ່ໄດ້ເບິ່ງ. ກໍຖືວ່າຕັ້ງໃຈສຸດໆເລີຍພີ່ນ້ອງ ໄປຖ່າຍ ເພື່ອພີ່ນ້ອງຜູ້ຢູ່ໄກຢູ່ໄກ FC ທີ່ວ່າຕິດຕາມຊ່ອງຂ້າພະເຈົ້າ ກະເພິ່ນບໍ່ໄດ້ມາຮອດມາເຖິງ ກະເບິ່ງຜ່ານທາງຊ່ອງຢູທູບທີ່ຂ້າພະເຈົ້າລົງໄປ. ສະນັ້ນແລ້ວກໍໄດ້ວ່າຕັ້ງໃຈຂະໜາດມາຖ່າຍໃຫ້ເພິ່ນເບິ່ງພີ່ນ້ອງເອີຍ. ພາບແລະສຽງອາດຊິບໍ່ຊັດເຈນປານໃດ ກະຂໍໂທດຂໍອະໄພເດີພີ່ນ້ອງເດີ. ເຈົ້າກະເປັນຫວັດໃນຊ່ວງນີ້ ຮ້ອງເພງສຽງແຫບສຽງໂຄເບິດພີ່ນ້ອງເອີຍ. ອັນນີ້ຄືພາບໂດຍລວມພາຍນອກ ຮູບແກະສະຫຼັກຈາກໄມ້. ເປັນພາບແຕ້ມ. ກໍຊິລົງບັນໄດເລື່ອນລົງໄປເບິ່ງຢູ່ລຸ່ມພີ່ນ້ອງ. ວ້າວ ມີບັນໄດເລື່ອນໃຫ້ລົງອີກ. ຕອນນີ້ເພິ່ນຍັງຫ້າມບໍ່ທັນໃຫ້ເຂົ້າ. ຄັ້ງໃຫຍ່.